ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳໃນຄ່ຳຄືນນີ້ພົບກັບທ່ານຜູ້ຊົມ ວັນສຸກທີ 14 ທັນວາ 2018 ກັບພວກເຮົາທັງສອງ ຈິນດາ ສີພາລາ ແລະ ຂ້າພະເຈົ້າ ອະນຸມາ ລັດທິດາ. ຂ່າວພາກຄ່ຳປະຈຳວັນທຳອິດນີ້ມາຕິດຕາມຮັບຊົມຂ່າວ ອົງການຊ່ວຍເຫຼືອເດັກສາກົນປະຈຳລາວ ພ້ອມດ້ວຍຄູ່ຮ່ວມພັດທະນາ ຫຼືວ່າຄູ່ຮ່ວມງານ ໄດ້ລົງຕິດຕາມ ແລະ ປະເມີນໂຄງການປັບປຸງຄຸນນະພາບການສຶກສາ ຢູ່ທີ່ເມືອງນ້ຳບາກ, ເມືອງໂພນທອງ ແລະ ເມືອງງອຍ ແຂວງຫຼວງພະບາງ. ການລົງຕິດຕາມ ແລະ ປະເມີນໂຄງການໃນຄັ້ງນີ້ ປະກອບມີທີມງານຈາກອົງການຊ່ວຍເຫຼືອເດັກສາກົນປະຈຳລາວ, ກະຊວງສຶກສາທິການ ແລະ ກິລາ, ກະຊວງການຕ່າງປະເທດ, ພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາບັນດາເມືອງດັ່ງກ່າວເຂົ້າຮ່ວມ. ເລີ່ມແຕ່ວັນທີ 10 ຫາວັນທີ 15 ທັນວາ 2018. ການຈັດຕັ້ງປະຕິບັດສອງໂຄງການດັ່ງກ່າວນີ້ ແມ່ນໄດ້ເລີ່ມມາແຕ່ປີ 2016 ແລະ ຈະສິ້ນສຸດໃນທ້າຍເດືອນນີ້. ມູນຄ່າຂອງທັງສອງໂຄງການແມ່ນເກືອບ 2 ລ້ານໂດລາສະຫະລັດ ຫຼື ເກືອບ 20 ຕື້ກີບ, ເຊິ່ງໄດ້ຮັບການສະໜັບສະໜູນຈາກກະຊວງການຕ່າງປະເທດ ແລະ ການຄ້າປະເທດອົດສະຕາລີ, ສະຫະພາບເອີຣົບ ແລະ ອົງການດູໄບແຄ. ໂຄງການປັບປຸງຄຸນນະພາບ ແລະ ຂະຫຍາຍໂອກາດການເຂົ້າເຖິງການສຶກສາຂັ້ນພື້ນຖານ ແມ່ນມີມູນຄ່າ 500,000 ໂດລາສະຫະລັດ ຫຼື ປະມານ 20 ຕື້ກີບ. ການຈັດຕັ້ງປະຕິບັດແມ່ນຢູ່ 30 ໂຮງຮຽນໃນເມືອງນ້ຳບາກ ແຂວງຫຼວງພະບາງ, ໂດຍເລັ່ງໃສ່ໂຮງຮຽນປະຖົມຊົນເຜົ່າ ຢູ່ເຂດຊົນນະບົດ, ເຂດຫ່າງໄກສອກຫຼີກ, ເພື່ອໃຫ້ເດັກນ້ອຍທຸກຄົນ, ໂດຍສະເພາະແມ່ນເດັກນ້ອຍຊົນເຜົ່າ, ເດັກນ້ອຍຍິງ ແລະ ເດັກພິການທີ່ດ້ອຍໂອກາດໃນຊຸມຊົນ ໄດ້ເຂົ້າເຖິງ ແລະ ມີສ່ວນຮ່ວມໃນການສຶກສາ, ໂດຍມີການປັບປຸງທັກສະໃນການເວົ້າພາສາລາວ ແລະ ການສົ່ງເສີມການອ່ານໃນຂັ້ນປະຖົມຕອນຕົ້ນ, ສ້າງຄວາມເຂັ້ມແຂງໃຫ້ແກ່ກົນໄກຂອງຊຸມຊົນ, ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ຊຸມຊົນ, ເອື້ອອຳນວຍຄວາມສະດວກໃນການສຶກສາໃຫ້ແກ່ເດັກນ້ອຍທີ່ດ້ອຍໂອກາດທຸກຄົນ, ເຊິ່ງມີເດັກນ້ອຍເກນອາຍຸ 6 ຫາ 10 ປີ ທີ່ໄດ້ຮັບຜົນປະໂຫຍດຈາກໂຄງການນີ້ແມ່ນ 3,000 ກວ່າຄົນ ໃນຈຳນວນ 30 ໂຮງຮຽນເປົ້າໝາຍທົ່ວເມືອງ. ໂຄງການໂຕນີ້ເຂົ້າມາໂຮງຮຽນນີ້ກະເຮັດໃຫ້ໂຮງຮຽນນີ້ມີຄວາມຈະເລີນເນາະ, ຄືນັກຮຽນກະຮູ້ພາສາລາວກະຫຼາຍຂຶ້ນກວ່າເກົ່ານະ, ແລ້ວນອກຈາກນັ້ນກະນັກຮຽນກະມີຄວາມສາມາດ, ບາງຄົນກະຮຽນເກັ່ງຂຶ້ນຊີ້. ຄວາມສາມາດຄືຕັ້ງແຕ່ນ້ອງມາຢູ່ນີ້ຫັ້ນ ນັກຮຽນນີ້ບາງຄົນນີ້ບໍ່ຮູ້ຮອດຄວາມລາວ, ແຕ່ດຽວນີ້ມາເກືອບຮ້ອຍລະຮູ້ຄວາມລາວ. ທ່ານ ແກ່ນຈັນ ຢ່າງເຈີໄທ ຜູ້ອຳນວຍການໂຮງຮຽນປະຖົມສົມບູນວຽງຫີນ, ເຊິ່ງໜຶ່ງໃນຈຳນວນ 30 ໂຮງຮຽນທີ່ໄດ້ຮັບການຊ່ວຍເຫຼືອຈາກໂຄງການດັ່ງກ່າວ ໄດ້ກ່າວວ່າ ພາຍຫຼັງທີ່ໂຄງການນີ້ໄດ້ເຂົ້າມາ, ເຫັນວ່າຄູສອນຢູ່ພາຍໃນໂຮງຮຽນ ມີເຕັກນິກໃນການຈັດການຮຽນການສອນດີຂຶ້ນ, ເຮັດໃຫ້ເດັກນ້ອຍຊົນເຜົ່າມີຄວາມເຂົ້າໃຈໃນການຮຽນເພີ່ມຂຶ້ນ. ສຳລັບໂຄງການສົ່ງເສີມການເຂົ້າເຖິງການສຶກສາກ່ອນໄວຮຽນ ແລະ ຊັ້ນປະຖົມ ແມ່ນໄດ້ຈັດຕັ້ງປະຕິບັດຢູ່ເກືອບ 200 ໂຮງຮຽນໃນສາມເມືອງ ຄືເມືອງໂພນທອງ 30 ກວ່າໂຮງຮຽນ, ເມືອງງອຍເກືອບ 80 ໂຮງຮຽນ ແລະ ເມືອງນ້ຳບາກ 70 ກວ່າໂຮງຮຽນ. ມູນຄ່າຂອງໂຄງການແມ່ນ 1 ລ້ານກວ່າໂດລາສະຫະລັດ ຫຼື ປະມານ 10 ຕື້ກວ່າກີບ ແລະ ອັດຕາການລອດເຫຼືອຂອງນັກຮຽນໃນຊັ້ນປະຖົມປີທີ 1 ແລະ ປີທີ 2 ເພື່ອເປັນການປະກອບສ່ວນປະຕິບັດນະໂຍບາຍ ແລະ ຍຸດທະສາດດ້ານການສຶກສາ ໃຫ້ເຂົາເຈົ້າໄດ້ເຂົ້າເຖິງການສຶກສາ. ທັງນີ້ກໍເປັນການປະກອບສ່ວນປະຕິບັດນະໂຍບາຍ ແລະ ຍຸດທະສາດດ້ານການສຶກສາຂອງກະຊວງສຶກສາທິການ ແລະ ກິລາ. ມີນັກຮຽນທີ່ໄດ້ເຂົ້າຮ່ວມໂຄງການໃນເກນອາຍຸ 5 ຫາ 10 ປີ ຈຳນວນ 10,000 ກວ່າຄົນ. ທ່ານ ສົມຈິດ ຄັນທະລີ ຜູ້ອຳນວຍການໂຮງຮຽນປະຖົມສົມບູນນາຍາງ ເມືອງນ້ຳບາກ ແຂວງຫຼວງພະບາງ, ເຊິ່ງໜຶ່ງໃນຈຳນວນທີ່ໄດ້ຮັບຜົນປະໂຫຍດຈາກໂຄງການ ໄດ້ໃຫ້ຮູ້ວ່າ, ພາຍຫຼັງທີ່ໂຄງການໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2016 ເຫັນວ່າຄຸນນະພາບການສຶກສາໄດ້ຮັບການປັບປຸງ, ນັກຮຽນທຸກຄົນມີຄວາມດຸໝັ່ນໃນການມາໂຮງຮຽນ, ບໍ່ຂາດຮຽນ, ມີຄວາມກະຕືລືລົ້ນຕໍ່ການຮຽນໃນແຕ່ລະຊົ່ວໂມງ, ມີຄວາມກ້າຫານໃນການກ້າສະແດງອອກ, ລວມທັງໄດ້ຮັບການປັບປຸງດ້ານສຸຂະອະນາໄມ. ໂຕນີ້ຖືວ່າຫຼັງຈາກໂຄງການຈົບໄປແລ້ວ ພວກເຮົາກໍສືບຕໍ່ນຳໃຊ້ງົບປະມານຂອງບໍລິຫານໂຮງຮຽນເຮົາ ອັນໜຶ່ງ. ອັນສອງມານີ້ ເຮົາຈະໃຊ້ສ້າງແຜນສົມທົບກັບຄະນະພັດທະນາສຶກສາຂັ້ນບ້ານ ເປັນສ້າງແຜນສົມທົບຂໍທຶນຈາກຊຸມຊົນທັງໝົດ ຖືວ່າມາເປັນຂອງລວມ ແລ້ວກໍເພື່ອແຈກຢາຍເນາະ ໃຫ້ຄອບຄົວທີ່ວ່າຂາດເຂີນ ຫຼືວ່າມີຄວາມຈຳເປັນທາງດ້ານການຮຽນໃຫ້ລູກຫຼານເຮົານີ້. ອົງການຊ່ວຍເຫຼືອເດັກສາກົນ ໄດ້ເລີ່ມຈັດຕັ້ງປະຕິບັດວຽກງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາເປັນເວລາ 20 ກວ່າປີ, ເຊິ່ງອົງການດັ່ງກ່າວໄດ້ເລີ່ມປະຕິບັດໃນໂຄງການສຶກສາ ແລະ ການພັດທະນາເດັກກ່ອນໄວຮຽນ, ຈາກນັ້ນຈຶ່ງໄດ້ຂະຫຍາຍສູ່ວຽກງານອື່ນໆ ເຊັ່ນ ວຽກງານສຶກສາຂັ້ນພື້ນຖານ, ນ້ຳສະອາດ, ສຸຂາພິບານ, ສຸຂະອະນາໄມ ແລະ ການປົກປ້ອງເດັກ. ປັດຈຸບັນ, ອົງການດັ່ງກ່າວໄດ້ດຳເນີນຢູ່ຫຼາຍແຂວງໃນທົ່ວປະເທດ, ເປັນຕົ້ນແມ່ນແຂວງບໍລິຄຳໄຊ, ແຂວງຫຼວງພະບາງ, ແຂວງຄຳມ່ວນ ແລະ ແຂວງໄຊຍະບູລີ. ອົງການຊ່ວຍເຫຼືອເດັກສາກົນປະຈຳລາວ ປິດການຈັດຕັ້ງປະຕິບັດສອງໂຄງການກ່ຽວກັບວຽກງານສົ່ງເສີມການສຶກສາ ຢູ່ທາງເມືອງນ້ຳບາກ, ເມືອງງອຍ ແລະ ເມືອງໂພນທອງ ຂອງແຂວງຫຼວງພະບາງ. ພິທີປິດການຈັດຕັ້ງປະຕິບັດສອງໂຄງການດັ່ງກ່າວ ໄດ້ຈັດຂຶ້ນທີ່ເມືອງນ້ຳບາກ ແຂວງຫຼວງພະບາງ, ພາຍຫຼັງທີ່ໄດ້ດຳເນີນມາເປັນເວລາ 3 ປີ, ແຕ່ປີ 2016 ເຖິງປີ 2018 ໂດຍພາຍໃຕ້ການເປັນປະທານຂອງທ່ານນາງ ບົວທອງ ຕັນແສນສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ, ມີບັນດາທ່ານຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ອົງການຊ່ວຍເຫຼືອເດັກສາກົນປະຈຳລາວ ໄດ້ພັດທະນາໂຄງການໂດຍເລີ່ມຈາກການພັດທະນາເດັກກ່ອນໄວຮຽນ, ການສຶກສາຂັ້ນພື້ນຖານ, ສຸຂະອະນາໄມ, ວຽກງານປ້ອງກັນເດັກ ແລະ ວຽກງານອື່ນໆ ໄດ້ສຳເລັດຢູ່ຫຼາຍແຂວງ. ສະເພາະຢູ່ແຂວງຫຼວງພະບາງ ແມ່ນສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດ ແລະ ປິດໂຄງການໃນຄັ້ງນີ້ສອງໂຄງການຄື ໂຄງການສົ່ງເສີມການເຂົ້າເຖິງການສຶກສາກ່ອນໄວຮຽນ ແລະ ປະຖົມສຶກສາ ຫຼື ໂຄງການເລີນ ທີ່ໄດ້ຈັດຕັ້ງປະຕິບັດຢູ່ໂຮງຮຽນຊັ້ນປະຖົມສົມບູນເກືອບ 200 ແຫ່ງ ໃນສາມເມືອງ ຄືເມືອງນ້ຳບາກ, ເມືອງງອຍ ແລະ ເມືອງໂພນທອງ ແຂວງຫຼວງພະບາງ. ສຳລັບໂຄງການປັບປຸງຄຸນນະພາບການສຶກສາ ແລະ ຂະຫຍາຍໂອກາດການເຂົ້າເຖິງການສຶກສາຂັ້ນພື້ນຖານ ຫຼື ໂຄງການບີກົວ ຈັດຕັ້ງປະຕິບັດຢູ່ໂຮງຮຽນຊັ້ນປະຖົມ 30 ແຫ່ງ ໃນເມືອງນ້ຳບາກ ແຂວງຫຼວງພະບາງ. ໂຄງການນີ້ກໍໄດ້ສ້າງຄວາມເຂັ້ມແຂງໃຫ້ແກ່ຜູ້ບໍລິຫານພວກເຮົາເນາະ ໃນການສ້າງທີມງານຄູຝຶກລະດັບແຂວງ, ລະດັບເມືອງ ເພື່ອນຳເອົາຄວາມຮູ້ໂຕນັ້ນໄປຝຶກໃຫ້ບັນດາຜູ້ອຳນວຍການໂຮງຮຽນ, ຄູສອນ ເພື່ອຈັດຕັ້ງປະຕິບັດຢູ່ໃນບັນດາໂຮງຮຽນເປົ້າໝາຍຂອງໂຄງການໃນສາມເມືອງ. ຈາກການລາຍງານຜົນການຈັດຕັ້ງປະຕິບັດທັງສອງໂຄງການ ເຫັນວ່າໄດ້ບັນລຸເປົ້າໝາຍຫຼັກຂອງຂອບເຂດການພັດທະນາຂະແໜງການສຶກສາ ເປັນຕົ້ນແມ່ນ ເຮັດໃຫ້ອັດຕາການເຂົ້າຮຽນເພີ່ມຂຶ້ນ, ມີການກຽມພ້ອມກ່ອນການເຂົ້າຮຽນ, ອັດຕາການເຫຼືອລອດຂອງນັກຮຽນໃນຊັ້ນປະຖົມຫຼຸດລົງ, ເດັກນ້ອຍທີ່ດ້ອຍໂອກາດທາງດ້ານພາສາມີການພັດທະນາດີຂຶ້ນ, ລວມເຖິງການພັດທະນາຄວາມສະເໝີພາບຍິງຊາຍ, ຄວາມເປັນພິການ, ເດັກຊົນເຜົ່າໄດ້ເຂົ້າເຖິງການສຶກສາ, ໄດ້ຮັບການພັດທະນາທັກສະການເວົ້າພາສາລາວ ໂດຍຜ່ານຂະບວນການສົ່ງເສີມການອ່ານໃນຫ້ອງຮຽນ ແລະ ໃນຊຸມຊົນ. ນອກຈາກຄູອາຈານເປັນຜູ້ສິດສອນແລ້ວ, ຍັງມີອາສາສະໝັກ ແລະ ພໍ່ສິດແມ່ສິດ ເປັນຜູ້ຊ່ວຍສິດສອນຕື່ມອີກ. ພາຍຫຼັງໂຄງການນີ້ປິດລົງ, ທາງໂຮງຮຽນ ແລະ ຊຸມຊົນກໍຍັງຈະສືບຕໍ່ບັນດາກິດຈະກຳ ແລະ ເຕັກນິກການສິດສອນທີ່ທາງໂຄງການໄດ້ຝຶກອົບຮົມໃຫ້, ເພາະວ່າກິດຈະກຳດັ່ງກ່າວໄດ້ຊ່ວຍໃຫ້ທັກສະການຮຽນຮູ້ຂອງເດັກມີການພັດທະນາດີຂຶ້ນກວ່າເກົ່າ. ແລ້ວກໍໄດ້ພາເດັກນ້ອຍອ່ານເລື່ອງເລົ່ານິທານທຸກມື້ຫັ້ນ ກ່ອນຈະເຂົ້າຫ້ອງໄປນະ ຫຼືວ່າເວລາພັກຜ່ອນ ເວລາວ່າງ ກໍໄດ້ພາເດັກນ້ອຍຫັ້ນນັ່ງອ່ານຢູ່ຕາມໃນຫ້ອງ ຫຼືວ່າຢູ່ນອກຫ້ອງ ຕາມກອງຕົ້ນໄມ້ຕົ້ນນັ້ນຫັ້ນ ເວລາວ່າງກໍພາເຂົາເຈົ້າອ່ານ. ດຽວນີ້ກໍຢາກໃຫ້ໂຄງການໂຕນີ້ບໍ່ຢາກໃຫ້ປະເນາະ ໃຫ້ມັນ ໃຫ້ມາຕິກໆ ໃຫ້ເອົາປືນເລົ່ານິທານ ເລື່ອງອັນໃໝ່ ຫຼືວ່າຊອກເອົາບິກມາ ເພື່ອໃຫ້ເດັກນ້ອຍ ໃຫ້ເດັກນ້ອຍມີກຳລັງໃຈວ່າ ໂອ້ ດຽວນີ້ເຮົາເອົາໃຈໃສ່ແລ້ວ ເຮົາອ່ານໄດ້ ເກັ່ງໄດ້ ເພື່ອມີໂຄງການເຂົ້າມາຊ່ວຍເຫຼືອໃຫ້ມັນຫຼຸດພົ້ນພໍ່ແມ່ເຮົາ. ເຖິງແມ່ນວ່າບັນດາໂຄງການດັ່ງກ່າວນີ້ໄດ້ເຂົ້າມາຊ່ວຍ, ແຕ່ຖ້າທຽບໃສ່ຄວາມຕ້ອງການໃນການພັດທະນາການສຶກສາຢູ່ເຂດຫ່າງໄກສອກຫຼີກ ແມ່ນຍັງມີຄວາມຕ້ອງການໃນການສົ່ງເສີມອີກຫຼາຍດ້ານ, ເປັນຕົ້ນແມ່ນດ້ານອາຄານສະຖານທີ່, ອຸປະກອນການຮຽນ, ຄູສອນ ແລະ ສິ່ງເອື້ອອຳນວຍຄວາມສະດວກຕ່າງໆ.